ຄຳລາວ Lao words. Vocabulary ຄຳສັບ. ພໍ່ຕູ້ ແມ່ຕູ້ ປູ່ ຍ່າ Grandparents. ພໍ່ຕູ້ ພໍ່ເຖົ້າ Maternal grandfather. ພໍ່ຕູ້ ພໍ່ເຖົ້າ. ແມ່ຕູ້ ແມ່ເຖົ້າ Maternal grandmother. ແມ່ຕູ້ ແມ່ເຖົ້າ. ປູ່ Paternal grandfather. ປູ່. ຍ່າ Paternal grandmother. ຍ່າ. ຫຼານ Grandchild, niece, nephew. ຫຼານ. Examples ຕົວຢ່າງ. ພໍ່ຕູ້ ແມ່ຕູ້ ປູ່ ຍ່າຂອງຂ້ອຍ My grandparents. ພໍ່ຕູ້ຂອງຂ້ອຍເຄີຍເປັນນາຍຄູ My maternal grandfather was a teacher. ພໍ່ຕູ້ຂອງຂ້ອຍເຄີຍເປັນນາຍຄູ. ແມ່ຕູ້ຂອງຂ້ອຍເປັນຊ່າງຕ່ຳຫູກ My maternal grandmother is a weaver. ແມ່ຕູ້ຂອງຂ້ອຍເປັນຊ່າງຕ່ຳຫູກ. ປູ່ຂອງຂ້ອຍເປັນຊາວໄຮ່ຊາວນາ My paternal grandfather is a rice farmer. ປູ່ຂອງຂ້ອຍເປັນຊາວໄຮ່ຊາວນາ. ຍ່າຂອງຂ້ອຍເຄີຍເປັນພະຍາບານ My paternal grandmother was a nurse. ຍ່າຂອງຂ້ອຍເຄີຍເປັນພະຍາບານ. ຫຼານ ຫຼື ລູກຂອງລູກຂ້ອຍເປັນລັດຖະກອນ My grandchildren are civil servants. ຫຼານ ຫຼື ລູກຂອງລູກຂ້ອຍເປັນລັດຖະກອນ. ຫຼານ ຫຼື ລູກຂອງເອື້ອຍອ້າຍນ້ອງຂ້ອຍ My nieces and nephews are my siblings' children. ຫຼານ ຫຼື ລູກຂອງເອື້ອຍອ້າຍນ້ອງຂ້ອຍ ເປັນນັກສຶກສາ, ນັກແປພາສາ ແລະ ພະນັກງານບໍລິສັດ are students, interpreter, and employees at a company. ເປັນນັກສຶກສາ, ນັກແປພາສາ ແລະ ພະນັກງານບໍລິສັດ. Listen again. ຟັງຄືນອີກຮອບ. ພໍ່ຕູ້ຂອງຂ້ອຍເຄີຍເປັນນາຍຄູ. ແມ່ຕູ້ຂອງຂ້ອຍເປັນຊ່າງຕ່ຳຫູກ. ປູ່ຂອງຂ້ອຍເປັນຊາວໄຮ່ຊາວນາ. ຍ່າຂອງຂ້ອຍເຄີຍເປັນພະຍາບານ. ຫຼານ ຫຼື ລູກຂອງລູກຂ້ອຍເປັນລັດຖະກອນ. ຫຼານ ຫຼື ລູກຂອງເອື້ອຍອ້າຍນ້ອງຂ້ອຍ ເປັນນັກສຶກສາ, ນັກແປພາສາ ແລະ ພະນັກງານບໍລິສັດ.